ຕົກ ພາທຸກຄົນອອກໄປນັ່ງຄາເຟຊິວໆກັນ. ເສົາອາທິດມາບໍ່ຮູ້ເຮັດຫຍັງ ກໍພາທຸກຄົນອອກໄປເລາະນັ່ງຄາເຟຫຼິ້ນນີ້ແຫຼະ. ຮູ້ສຶກວ່າຊີວິດນີ້ວົນລູບ ບໍ່ພາທຸກຄົນເບິ່ງຕອນຮຽນ ກໍພາທຸກຄົນອອກມາເລາະຄາເຟຫຼິ້ນ. ຊີວິດກໍຊິປະມານນີ້ແຫຼະ ວົນໄປວົນມາ. ສຸດແລ້ວທີ່ພາທຸກຄົນໄປຄາເຟນີ້ ພາທຸກຄົນໄປບ່ອນທີ່ຫາກໍເປີດໃໝ່ ຄົນຫຼາຍໆ. ມາມື້ນີ້ກໍເລືອກຂໍເປັນແບບຊິວໆ ບັນຍາກາດໜ້າຮັກ ໜ້າຮັກສະໄຕຍີ່ປຸ່ນກັນ. ເຂົ້າມາຈະເປັນຮ້ານນ້ອຍໆ ອົບອຸ່ນໆ. ຄັນໃຜເປັນສາຍອິນໂທຣເວີດນີ້ມັກຮ້ານນີ້ແນ່ນອນ. ໄປຮ້ານໃດກໍຕ້ອງໄດ້ລອງມັດຊະ. ຝົນວ່າຝົນຕິດໃຈມັດຊະຮ້ານນີ້ແລ້ວ ມັດຊະທີຣາມິສຸ ຟີລກູດຂະໜາດເລີຍ. ແລະອີກຊິກເນເຈີໜຶ່ງຂອງທາງຮ້ານ ທີ່ເຫັນໂພສອິດຕິດໄວ້ຝາຫຼາຍໆ ເປັນໂພສອິດທີ່ເພິ່ນໃຫ້ລູກຄ້າສາມາດຂຽນອີ່ຫຍັງລົງໄປຫັ້ນກໍໄດ້. ຝົນໄດ້ມາແລ້ວກໍຊິພາດໄດ້ຈັ່ງໃດ? ກໍຂໍເຊັກອິນປັກໝຸດໄວ້ຢູ່ນີ້ນຳ. ໃນຮ້ານເບິ່ງຄືນ້ອຍໄດ໋ ແຕ່ວ່າເຂົາເຈົ້ານີ້ຕົກແຕ່ງໄດ້ຈັດໜັກຈັດເຕັມແຮງ. ມຸມໃດກໍຄືຖ່າຍຮູບໄດ້ ຖ່າຍຮູບງາມ. ແຕ່ສ່ວນຫຼາຍຄົນທີ່ມາຄາເຟຮ້ານນີ້ ເຂົາເຈົ້າກໍບໍ່ຄ່ອຍຖ່າຍຮູບໃດ໋ ເຫັນແຕ່ເຂົາເຈົ້າມານັ່ງເຮັດບົດຮຽນ. ເຮົາຜູ້ສາຍຄອນເທັນຖ່າຍວິດີໂອກໍມາລີ້ຢູ່ຊັ້ນທີ່ວ່າບໍ່ມີຄົນ ພໍໄດ້ເກັບບັນຍາກາດຖ່າຍມາໃຫ້ທຸກຄົນໄດ້ເບິ່ງກັນ. ມື້ນີ້ກໍຂໍໃຫ້ທຸກຄົນ have a good day, see you.